ເປີດໃຈນີ້ຈັ່ງໃດ ພ້ອມສະຫຼະໂສດເລີຍບັດນີ້? ພ້ອມແລ້ວ. ພ້ອມກັດອາຍຸເວລາປານໃດ? ປະມານ 40 ຂຶ້ນ. 40 ຂຶ້ນໄປແມ່ນບໍ່? ໂດຍ. ໂອ້ ສະເປັກເຮົາມັກນີ້ແລ້ວເນາະ. ໂດຍ ສະເປັກມັກຜູ້ເຖົ້າຢູ່ແລ້ວ. ຮອດໃສອາຍຸ 40 ຂຶ້ນໄປນີ້? ປະມານ 60 70 ກໍໄດ້. 70 ກໍໄດ້ແມ່ນບໍ່? ໂດຍ ແມ່ນແຫຼະ. ແລ້ວຕ້ອງເລືອກຢູ່ບໍ່ ເພິ່ນຕ້ອງເປັນຄົນໄທຄົນລາວ? ຫຶ? ຄົນໄທຄົນລາວເລືອກຢູ່ບໍ່? ເລືອກ ໄທກໍໄດ້ ລາວໄປຢູ່ອາເມລິກາກໍໄດ້ ແຕ່ວ່າຢູ່ລາວນະບໍ່ໄດ້. ບໍ່ມັກອັນນັ້ນ ໂດຍ ມັກທີ່ວ່າຢູ່ຄົນລາວໄປຢູ່ອາເມລິກາອີ່ຫຍັງ ຢູ່ເມືອງນອກອີ່ຫຍັງນະ. ໂອ້ ໂດຍ. ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເນາະ ໝົດສູ່ຄູ່ສູ່ຄົນ ທີ່ຢູ່ຝັ່ງລາວ ຝັ່ງໄທ ແລະ ຢູ່ຕ່າງປະເທດທຸກຄົນເນາະ. ມື້ນີ້ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງບ່າວສີລັດຄືເກົ່າທຸກຄົນເນາະ. ມາພົບມາພໍ້ກັບບ່າວສີລັດໃນມື້ນີ້ທຸກຄົນເນາະ. ບ່າວສີລັດກະໄດ້ ໄດ້ມາຫາທາງສາວໂສດທຸກຄົນ ກະເປັນສາວໂສດໜ້າໃໝ່ ມາເປີດໃຈມື້ນີ້ເປັນມື້ແລກທຸກຄົນເນາະ. ໃນການເດີນທາງໃນມື້ນີ້ກໍຖືວ່າໄກແຮງທຸກຄົນເນາະ. ປະມານ 70 ຫຼັກ ຫຼືວ່າ 70 ກວ່າຫຼັກເລີຍທຸກຄົນເນາະ ເພື່ອຊິມາຮອດທຸກຄົນ. ອາກາດນີ້ບໍ່ເວົ້າເລີຍທຸກຄົນ ຮ້ອນໆ ທຸກຄົນເນາະ. ແຕ່ກະຖືວ່າມາໃນມື້ນີ້ກໍຖືວ່າໂອເຄທຸກຄົນເນາະ. ຜູ້ສາວກໍເປັນຜູ້ສາວທີ່ແບບວ່າຍັງບໍ່ທັນເຄີຍສ້າງຄອບຄົວເນາະ. ຍັງບໍ່ເຄີຍແບບວ່າເປີດໃຈທາງໃດມາກ່ອນທຸກຄົນເນາະ. ມາເປີດມື້ນີ້ເປັນມື້ແລກທຸກຄົນ. ສາວໂສດກໍອາດຈະຖືກອົກຖືກໃຈໜຸ່ມໆແດ່ ຫຼືອາດຈະບໍ່ຖືກໃຈແດ່ ກະເບິ່ງກັນໄປທຸກຄົນເນາະ ເບິ່ງຄລິບນີ້ແຫຼະເນາະ. ແຕ່ທາງບ່າວແຊດນີ້ໝັ້ນໃຈເລີຍວ່າຖືກໃຈໜຸ່ມໆຫຼາຍໆຄົນແນ່ນອນທຸກຄົນເນາະ. ຄືມາເປີດໃຈໃນມື້ນີ້ ຄືເພິ່ນນີ້ກໍພ້ອມທີ່ຈະສະຫຼະໂສດທຸກຄົນເລີຍ. ສຳລັບເລື່ອງລາວຂອງເພິ່ນຈະເປັນແນວໃດທຸກຄົນເນາະ ມີແຕ່ວ່າທາງບ່າວແຊດນີ້ຈະເຂົ້າໄປໂອ້ລົມ ແລ້ວກໍສຳພາດເນາະ ຖາມໄຖ່ໃນຊີວິດປະຈຳວັນຂອງເພິ່ນທຸກຄົນເນາະ. ຖ້າວ່າຜູ້ໃດຮັບໄດ້ ຢາກໄດ້ຄົນນີ້ໄປເປັນພັນລະຍາເນາະ ຫຼືວ່າໄປສ້າງໄປສານຳກັນ ກໍສາມາດທັກທາຍເຂົ້າມາໄດ້ເນາະທຸກຄົນເນາະ. ໄປ ເຂົ້າໄປຫາສາວໂສດກັນເລີຍທຸກຄົນ. ໂດຍ ສະບາຍດີ. ສະບາຍດີ. ສະບາຍດີທຸກຄົນເນາະ. ມື້ນີ້ກະຖືວ່າພາມາສາວໂສດ ຜູ້ຈົບຜູ້ງາມແດ່ທຸກຄົນເນາະ. ໂດຍ ເນາະ. ຜູ້ຈົບຜູ້ງາມແລ້ວກໍຍັງໂສດທຸກຄົນເນາະ. ໂສດ. ໂດຍ ຫຼາຍໆຄົນກໍຄືຢາກຮູ້ຊື່ແລ້ວທຸກຄົນເນາະ. ຊື່ຈັ່ງໃດນີ້? ຊື່ນິດເດີ. ອາຍຸເທົ່າໃດລະ? ປະມານ 32. ອາຍຸປະມານ 32 ປີ. ໂດຍ 32 ປີ. ເຄີຍສ້າງຄອບຄົວແລ້ວບໍ່? ບໍ່ເຄີຍຈັກເທື່ອ. ບໍ່ເຄີຍຈັກເທື່ອ. ໂດຍ. ໂອ້ ເປັນຫຍັງຄືຄອງໂສດມາດົນແທ້ຊັ້ນນະ? ຂ້າແຕ່ຫາເງິນ ເລີຍໂສດ. ຫາເງິນຫຼາຍ. ຫາເງິນຫຼາຍ. ເຮັດ ວ່າງ່າຍໆຄື ນະ ເວລານີ້ມຸ່ງໝັ້ນແຕ່ການຫາເງິນແມ່ນບໍ່? ເຄີຍມີແຟນບໍ່ ທີ່ຜ່ານມາ? ເຄີຍມີຢູ່ອ້າຍ. ຢູ່ເປັນໂສດມາດົນປານໃດແລ້ວ? ໄດ້ປີກວ່າແລ້ວ. ປີແລ້ວ? ໂດຍ. ຫຼັງຈາກນັ້ນກໍບໍ່ໄດ້ລົມກັບໃຜເລີຍບໍ່? ບໍ່ໄດ້ລົມກັບໃຜ. ໂອ້ ເຄີຍມີແບບຄົນທີ່ເຂົ້າມາຫາຢູ່ບໍ່? ເຄີຍມີຢູ່. ຈັ່ງໃດ ບໍ່ຖືກໃຈບໍ່? ເຄີຍມີອັນຜູ້ບ່າວມາເລເຊຍມາລົມ ແລ້ວກໍມາຢູ່ລາວ ແລ້ວກໍເລີກກັນເລີຍ. ໂອ້ ຜູ້ບ່າວມາເລເຊຍ. ໂດຍ. ບໍ່ ໄປຮູ້ຈັກກັນໄດ້ຈັ່ງໃດ? ໄປຮູ້ຈັກຢູ່ໄທພຸ້ນແຫຼະ. ໂດຍ ໂດຍ. ຫຼັງຈາກນັ້ນມາກໍບໍ່ໄດ້ລົມກັບຜູ້ໃດເລີຍແມ່ນບໍ່? ໂດຍ ແມ່ນລະ. ຈົນມາຮອດປັດຈຸບັນນີ້ເນາະ. ໂດຍ. ມື້ນີ້ກໍມາເປີດໃຈນີ້ຈັ່ງໃດ ພ້ອມສະຫຼະໂສດເລີຍບັດນີ້? ພ້ອມແລ້ວ. ພ້ອມແລ້ວ. ໂດຍ. ໂອ້ ຖ້າວ່າພ້ອມແລ້ວນີ້ຈັ່ງໃດ ຖ້າມີຄົນເຂົ້າມາຈີບນີ້ ຊິສຶກສາກັນດົນບໍ່ກັບເພິ່ນ? ດົນບໍ່? ປະມານ 2-3 ເດືອນ 4-5 ເດືອນ. 2-3 ເດືອນ 4-5 ເດືອນ. ໂດຍ. ຕາມໄລຍະເວລາທີ່ເຮົາຄຸຍກັນເນາະ. ໂດຍ ແມ່ນແຫຼະ. ຈຳກັດອາຍຸເວລາປານໃດ? ປະມານ 40 ຂຶ້ນ. 40 ຂຶ້ນໄປແມ່ນບໍ່? ໂດຍ. ໂອ້ ມັກຄົນທີ່ມີອາຍຸຫຼາຍກວ່າ. ໂດຍ ແມ່ນແຫຼະ. ເປັນຈັ່ງໃດຄືວ່າມັກຄົນມີອາຍຸຫຼາຍກວ່າ? ມັກຄົນທີ່ວ່າມີອາຍຸຫຼາຍກວ່າ ເປັນຄົນທີ່ບໍ່ມັກເດັກນ້ອຍ. ໂອ້ ດ້ວຍຄວາມສະເປັກເຮົາມັກນີ້ແລ້ວເນາະ. ໂດຍ ສະເປັກມັກຜູ້ເຖົ້າຢູ່ແລ້ວ. ຮອດໃສອາຍຸ 40 ຂຶ້ນໄປນີ້? ປະມານ 60 70 ກໍໄດ້. 70 ກໍໄດ້ແມ່ນບໍ່? ໂດຍ ແມ່ນແລ້ວ. 70 ນີ້ເອົາເປັນສາມີໄດ້ບໍ່? ໄດ້ຢູ່. ໄດ້ເນາະ. ໂດຍ ໝັ້ນໃຈເນາະ? ໝັ້ນໃຈ. ເຮົາກໍຢາກຖາມໃຫ້ແນ່ໃຫ້ນອນເນາະ. ໂດຍ ເພາະວ່າມັນມີໄດ໋ຄົນ ຜູ້ຊາຍທີ່ອາຍຸ 70 ປີ ໂສດ ຢາກສ້າງຄອບຄົວອີກນີ້. ແລ້ວຕ້ອງເລືອກຢູ່ບໍ່ ເພິ່ນຕ້ອງເປັນຄົນໄທຄົນລາວ? ຫຶ? ຄົນໄທຄົນລາວເລືອກຢູ່ບໍ່? ເລືອກ ໄທກໍໄດ້ ລາວໄປຢູ່ອາເມລິກາກໍໄດ້ ແຕ່ວ່າ ຢູ່ລາວນະບໍ່ໄດ້. ບໍ່ມັກອັນນັ້ນ. ໂດຍ ມັກທີ່ວ່າຢູ່ຄົນລາວໄປຢູ່ອາເມລິກາອີ່ຫຍັງ ຢູ່ເມືອງນອກອີ່ຫຍັງນະ. ໂອ້ ໂດຍ ແປວ່າຄົນລາວທີ່ໄປເຮັດງານຢູ່ຕ່າງປະເທດເນາະ. ໂດຍ ແປວ່າປະເທດຫຍັງກໍໄດ້ແມ່ນບໍ່? ໂດຍ. ໂອ້ ແຕ່ວ່າຄົນລາວຢູ່ໃນເມືອງລາວນີ້ບໍ່ມັກແມ່ນບໍ່? ບໍ່ມັກປານໃດ. ມັກຄົນໃກ້ໆນີ້ຈັ່ງໃດ ແບບໄປຢູ່ນຳເພິ່ນໄດ້ບໍ່ຊະ? ໄປຢູ່ນຳເພິ່ນໄດ້ບໍ່? ເອົາ ໄປບໍ່ໄດ້ ເພາະວ່າຕົວເອງກໍມີທຸລະກິດ ເປີດຮ້ານອາຫານ. ໂອ້ ໂດຍ ຄືຕອນນີ້ເຈົ້າມີທຸລະກິດຢູ່. ໂດຍ. ຖ້າເກີດວ່າລົມຄົນທາງໄກນີ້ ຖ້າວ່າມັກຮັກກັນວ່າເຖິງຂັ້ນວ່າເປັນເນື້ອຄູ່ແບບສາມີພັນລະຍານີ້ ເພິ່ນຕ້ອງມາຢູ່ນຳແມ່ນບໍ່? ໂດຍ ເພິ່ນຕ້ອງມາຢູ່ນຳ ຈັ່ງໄດ້. ໂອ້ ຄົນໄທກໍຄືກັນເນາະ. ໂດຍ ຄົນໄທກໍຄືກັນ ຕ້ອງໄດ້ມາຢູ່ນຳ. ໂດຍ. ຖ້າເພິ່ນມາຢູ່ນຳນີ້ ມີຄົບແມ່ນບໍ່? ແບບບ້ານຢູ່ບ້ານຫຍັງນະ? ມີຢູ່ອ້າຍ. ມີຄົບເໝືອນກັນເນາະ. ແຕ່ວ່າລົດມີລົດໃຫຍ່. ໂດຍ ໂດຍ ໂອ້ ບ້ານນະມີຢູ່ ຂາດແຕ່ລົດແມ່ນບໍ່? ໂດຍ. ຂາດແຕ່ລົດ ມີບ້ານ ມີຮ້ານອາຫານເປັນຂອງຕົວເອງ. ໂດຍ. ຮ້ານອາຫານນີ້ເຮັດມາດົນແລ້ວບໍ່? ປະມານນັ້ນ ປີກວ່າແລ້ວ. ປີກວ່າ ປີ 5 ເດືອນແລ້ວ. ໂອ້ ເນາະ ທຸກຄົນເນາະ ກໍຖືວ່າມີທຸລະກິດຢູ່ເນາະ. ໂດຍ. ຖ້າວ່າໄດ້ສາມີແມ່ນຕ້ອງໄດ້ມາຢູ່ນຳ. ໂດຍ ແມ່ນແຫຼະ. ມາດູແລທຸລະກິດທາງພີ້. ແມ່ນແຫຼະ ຕ້ອງມາຂາຍເຄື່ອງຊ່ອຍກັນແຫຼະເນາະ. ທຳມາຫາກິນນຳກັນເນາະ. ໂດຍ. ມາເສີມກ່ອນກໍຍັງດີ. ເສີມກ່ອນ ເອົາ ບໍ່ມີລູກນ້ອງບໍ່ ໃສ່ໃນຮ້ານ? ມີລູກນ້ອງກໍໃຫ້ຜົວຊ່ອຍເສີບ. ໂດຍ ທຸກຄົນເນາະ ກໍຄືວ່າແລ້ວ ເຮົາມາສ້າງສານຳກັນເນາະ. ຕອນນີ້ກໍມີຢູ່ ມາສ້າງສານຳກັນ ກໍຕ້ອງເຮັດຊ່ອຍກັນແຫຼະເນາະ. ໂດຍ ໂດຍ ພໍ່ຮ້າງພໍ່ໝ້າຍລົດຕິດກໍໄດ້ບໍ່? ໄດ້. ແຕ່ວ່າທາງເຈົ້ານີ້ບໍ່ເຄີຍສ້າງຄອບຄົວ? ຍັງບໍ່ເຄີຍຈັກເທື່ອ. ແຕ່ວ່າຕອນນີ້ຄືພ້ອມແລ້ວເນາະ. ພ້ອມແລ້ວ. ຈຶ່ງໄດ້ອອກມາເປີດໃຈຈັ່ງຊີ້ເນາະ. ໂດຍ. ມີບໍ່ຄົນແບບໃນຝັນ ແບບໃນຄວາມຄິດທີ່ເຮົາຢາກໄດ້ມາເປັນສາມີ ແບບເພິ່ນເປັນຄົນແບບໃດນີ້ນະ? ໃນຝັນເນາະ. ແມ່ນ ຢາກໄດ້ສາມີແບບໃດນີ້ນະ? ຢາກໄດ້ສາມີຄົນທີ່ວ່າມີອາຍຸກວ່າຕົວເອງ. ແບບໜ້າທີ່ການງານເພິ່ນນີ້ຊະ? ແນວໃດກໍໄດ້. ແນວໃດກໍໄດ້ແມ່ນບໍ່? ໂດຍ. ສີຜິວ ສີເຜົາເພິ່ນນີ້ໄດ້ຊະ? ໄດ້ເບິດ. ດຳແດງຫຍັງໄດ້ເບິດແມ່ນບໍ່? ໂດຍ ໄດ້ເບິດ ດຳແດງຫຍັງກໍໄດ້ເບິດ. ຄວາມສູງຄວາມຫຍັງກໍໄດ້ເບິດບໍ່? ໂດຍ ໄດ້. ໂອ້ ສຳຄັນທີ່ວ່າອາຍຸ ນິໄສເພິ່ນນີ້ຊະ ອາລົມ ແບບອາລົມເພິ່ນນີ້ນະ. ນິໄສບໍ່? ໂດຍ. ຂໍຄົນນິໄສດີ. ນິໄສດີ. ໂດຍ. ອາລົມເຢັນບໍ່ ຫຼືອາລົມຮ້ອນ? ອາລົມເຢັນ. ອາລົມເຢັນເນາະ. ໂດຍ ແລ້ວກໍຂໍຄົນທີ່ເຂົ້າໃຈວ່າເຮົາເປີດຮ້ານນະ ບາງຄົນກໍຢ້ານເຂົາບໍ່ເຂົ້າໃຈ. ເຂົ້າໃຈໃນແບບໃດ? ຢາກ ບາງເຮົາເປີດຮ້ານອາຫານແບບ ບາງຄົນເຂົາກໍບໍ່ເຂົ້າໃຈວ່າເຮົາ ຢ້ານເຮົາໄປລົມພວກບໍ່. ໂອ້ ແບບບາງທີລູກຄ້າເນາະ ມັນມີທັງຜູ້ຍິງ ມີທັງຜູ້ຊາຍເນາະ. ແມ່ນແຫຼະ. ດ້ວຍຄວາມທີ່ເຮົາເປັນລູກຄ້າ ບາງທີລູກຄ້າບາງຄົນມາ ເຂົາກໍຫຍອກ ກໍເວົ້າ ກໍຫົວ ກໍຖາມກັນໃຫ້ເນາະ. ໂດຍ ແມ່ນແຫຼະ. ຢາກໃຫ້ເຂົ້າໃຈໂຕນີ້ ບາງທີເພິ່ນໂທມາ ລູກຄ້າຖາມ ແມ່ຄ້າເຮັດຫຍັງນີ້ ເພິ່ນເຂົ້າໃຈ ຮ້າຍວ່າລົມຜູ້ບ່າວບໍ່ໄດ້ເດ້ເນາະ. ແມ່ນແຫຼະ. ຢາກໃຫ້ເຂົ້າໃຈໃນຊ່ວງນີ້ ສະແດງວ່າເຄີຍເຈີມາບໍ່? ຮະ? ແບບນີ້ນະ. ກໍເຄີຍເຈີທີ່ວ່າຜູ້ບ່າວມາເລເຊຍແຫຼະ. ໂອ້ ໂດຍ. ສາເຫດນີ້ບໍ່ ເຮັດໃຫ້ຕ້ອງເລີກລາກັນນະ? ແມ່ນແຫຼະ. ທຸກຄົນເນາະ ເປັນຮ້ານອະໄລ ຂາຍເບຍ ຂາຍກັບເຂົ້າບໍ່? ຂາຍເບຍ ຂາຍກັບເຂົ້າ ຂາຍອາຫານຕາມສັ່ງ ຂາຍຊີ້ນດາດ ຂາຍປີ້ງເປັດ ແລ້ວກໍເລືອດແປງເປັດນຳ. ໂອ້ ໂດຍ ມີແຕ່ອາຫານແຊບໆເລີຍທຸກຄົນເນາະ. ໂດຍ. ກໍຢາກໃຫ້ເຂົ້າໃຈໃນໂຕນີ້ເນາະ. ໂດຍ. ໂດຍ. ຖ້າເກີດຜູ້ບ່າວໄທເຂົາມາຈີບ ເພິ່ນຢາກມາຫາຢູ່ຮ້ານນີ້ໄດ້ບໍ່? ໄດ້. ໄດ້ແມ່ນບໍ່? ໂດຍ. ເອົາງ່າຍຄືມາຫາຕອນໃດກໍໄດ້ບໍ່? ໂດຍ ໄດ້ເບິດ. ແຕ່ຖ້າໄປຫາເພິ່ນນີ້ໄດ້ບໍ່ຊະ? ຄັນໄດ້ກໍໃຫ້ຫາຄົນມາເຝົ້າຮ້ານກ່ອນ ຍັງໄປໄດ້. ໂອ້ ແບບເສຍສະຫຼະປິດຮ້ານຈັກມື້ໜຶ່ງນີ້ບໍ່ໄດ້ບໍ່? ບໍ່ໄດ້ ບາງເທື່ອອີ່ຕົນລູກຄ້າມາຫາກໍບໍ່ເຫັນນຳ ບໍ່ຢາກປິດປານໃດ. ໂອ້. ໂດຍ. ລູກຄ້າເຕັມບໍ່ແຕ່ລະມື້? ລູກຄ້າກໍບາງມື້ບໍ່ໄດ້ເຕັມປານໃດ ມື້ລະສີ່ຫ້າໂຕະ ໂຕະ. ແຕ່ລູກຄ້ານີ້ເຂົ້າທຸກມື້ເນາະ? ໂດຍ. ໂອ້ ບາງທີເຮົາປິດຮ້ານ ບາງຄົນກໍຕັ້ງໃຈມາກິນອີ່ຫຼີເນາະ. ໂດຍ ແມ່ນແຫຼະ. ເພິ່ນມາຄ້າປິດຮ້ານເນາະ ນີ້ແຫຼະ ເສຍເວລາເພິ່ນອີກ ເພາະວ່າເຜີໆເສຍລູກຄ້າໄປເລີຍເດ້. ແມ່ນແຫຼະ ບໍ່ຢາກເສຍລູກຄ້າ. ໂດຍ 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 ທຸກຄົນເນາະ ຖ້າເປັນໄປໄດ້ເນາະ ກໍຢາກໂອ້ຢາກລົມ ໃຫ້ມີຄວາມເຂົ້າໃຈກັນເນາະ. ໂດຍ. ເພາະວ່າເຮົານີ້ເປັນຫົວໜ້າວ່າງ່າຍກັນເນາະ. ໂດຍ. ເປັນຫົວໜ້າ ມີລູກນ້ອງ ແລ້ວກໍມີຮ້ານເປັນຂອງຕົວເອງເນາະ. ໂດຍ. ແຕ່ວ່າຖ້າເພິ່ນໂທມາລົມມາຫຍັງນີ້ໄດ້ຕະຫຼອດບໍ່? ໄດ້. ໄດ້ຕະຫຼອດ. ຖ້າບໍ່ໄດ້ເຮັດກິນໃຫ້ລູກຄ້າ. ເປັນເຊຟນຳບໍ່ນີ້? ໂດຍ ເປັນເຊຟນຳ. ເຮັດເອງເລີຍແມ່ນບໍ່? ເອງເບິດ. ໂອ້ ລູກນ້ອງມີແຕ່ຈ້າງເສີບຊື່ໆ. ໂດຍ. ເສີບເກັບອະນາໄມເນາະ. ໂດຍ ແມ່ນລະ. ແຕ່ວ່າໃນຄົວນີ້ຫຍັງນີ້ຄືເຮັດເອງ? ເຮັດເອງເບິດ ທຸກຢ່າງເຮັດເອງເບິດ. ໂດຍ ໂດຍ ທຸກຄົນເນາະ ຖືວ່າຄົບຊຸດທຸກຄົນເລີຍ. ກະຖ້າຫາກວ່າຜູ້ໃດເຂົ້າມານີ້ບໍ່ຕ້ອງຢ້ານ ບໍ່ວ່າຈັ່ງໃດ ທີ່ທາງຜູ້ສາວເນາະ ຊິວ່າ ເອົາງ່າຍໆ ຄືຫຼາຍໆຄົນເວົ້າວ່າມີແຕ່ວ່າເຮົານີ້ເກາະເພິ່ນກິນວ່ານີ້ນະເນາະ. ແຕ່ວ່າເພິ່ນນີ້ມີຄວາມພ້ອມ ມີຮ້ານເປັນຂອງຕົວເອງ ຫຼືວ່າຫາເງິນໃຊ້ຈ່າຍທຸກມື້ນີ້ເນາະ. ໂດຍ. ມີພີ່ນ້ອງ ມີເອື້ອຍ ມີອ້າຍບໍ່? ມີຢູ່. ປັດຈຸບັນນີ້ຍັງຢູ່ນຳກັນຢູ່ບໍ່? ຢູ່ກັບເອື້ອຍສອງຄົນ. ຢູ່ກັບເອື້ອຍສອງຄົນ. ໂດຍ ແມ່ນລະ. ໂດຍ ໂດຍ ເຮັດໄຮ່ເຮັດນາຢູ່ບໍ່ຊະ? ເຮັດຢູ່. ນານີ້ໄດ້ຈ້າງຄົນບໍ່ ຫຼືວ່າເຮັດເອງ? ສ່ວນຫຼາຍກໍພໍ່ເຮັດໃຫ້ ກໍເມືອຊ່ອຍລາວແດ່ ແລ້ວກໍຈ້າງໃຫ້ລາວແດ່. ໂດຍ. ເອົາງ່າຍຄືຕາມກຳລັງເຮົາເນາະ. ໂດຍ. ຖ້າເຮົາມີກຳລັງນາແດ່ ເຮົາກໍຈ້າງໃຫ້ເພິ່ນ. ໂດຍ. ຖ້າວ່າເຮົາບໍ່ພໍມີປານໃດກໍເຮັດນຳແດ່ ຈ້າງນຳແດ່ເນາະ. ໂດຍ. ພໍ່ເພິ່ນຢູ່ກັບໃຜຊະ ຢູ່ບ້ານ? ຢູ່ກັບແມ່. ໂດຍ. ອັນນີ້ຄືບໍ່ແມ່ນບ້ານຕົວເອງບໍ່ຊະ? ບໍ່ແມ່ນ ອັນນີ້ເຊົ່າເພິ່ນຢູ່. ໂອ້ ມາເຊົ່າຮ້ານ ເປີດຮ້ານໃຫ້ເພິ່ນ. ໂດຍ. ໂດຍ ໂດຍ ທຸກຄົນເນາະ ກໍຖືວ່າບໍ່ແມ່ນບ້ານເກີດ ວ່າງ່າຍໆກັນເນາະ. ໂດຍ. ແຕ່ວ່າຢູ່ໃນເມືອງນຳກັນນີ້ແມ່ນບໍ່? ຢູ່ໃນເມືອງນີ້ ແຕ່ວ່າຢູ່ບ້ານຢູ່ນອກ ປະມານ 20 ໂລ. ໂອ້ ໂດຍ ໂດຍ ທຸກຄົນເນາະ ຄືມາມື້ນີ້ຄືເປີດໃຈນີ້ຢາກສ້າງຄອບຄົວເນາະ. ໂດຍ ແມ່ນແລ້ວ. ຢາກໄດ້ຄູ່ຊີວິດ ເພິ່ນກໍຈຳກັດອາຍຸ 40 ຂຶ້ນຮອດ 70 ທຸກຄົນເນາະ. ໂດຍ. ແລ້ວເຂົາມາຈີບແລ້ວນີ້ ເພິ່ນມາແບບຮູ້ຈັກກັນປະມານທິດສອງທິດ ຫຼືວ່າເດືອນໜຶ່ງ ເພິ່ນມາຂໍຮ້ອງຂໍເລີຍໄດ້ບໍ່? ກໍເບິ່ງກ່ອນ. ເບິ່ງຜູ້ຊາຍທີ່ເຂົ້າມາແມ່ນບໍ່? ເອີ ເບິ່ງຜູ້ຊາຍກ່ອນ. ມີຄວາມສະເປັກທີ່ແບບມັກຜູ້ຊາຍແບບໃດ ແບບການແຕ່ງໂຕແຕ່ງຫຍັງນີ້ນະ? ມັກຄົນແຕ່ງໂຕ ຄົນສະອາດສະອ້ານ. ສະອາດສະອ້ານແມ່ນບໍ່? ໂດຍ. ແຕ່ວ່າດູແບບສຸພາບສຸພາບເນາະ. ແມ່ນລະ. ແຕ່ວ່າຄົນແຕ່ງໂຕແບບຈັ່ງໃດ ແບບເຫັນແລ້ວມັນບໍ່ງາມໃນຕາ ບໍ່ແບບ ນຸ່ງມອງໆເນາະ. ໂດຍ. ອັນນີ້ຄືບໍ່ມັກເນາະ. ອໍ ມັກຄົນແຕ່ງໂຕແຕ່ງກາຍເນາະເນາະ. ຢ້ານວ່າແຕ່ເຫັນຄົນແຕ່ງໂຕແບບເຈົ້າຊູ້ ຢ້ານແບບມີຄົນມາມັກນຳ ບໍ່ຢ້ານບໍ່? ບໍ່ຢ້ານ. ບໍ່ຢ້ານເນາະ ຄຸມໄດ້ເນາະ. ຄຸມໄດ້. ດ້ວຍຄວາມທີ່ວ່າຖ້າມີແຟນນີ້ ເປັນຄົນທີ່ມັກຫຶງຫວງຫຼາຍບໍ່? ບໍ່ຫຶງປານໃດ ເປັນຄົນທີ່ບໍ່ຫຶງບໍ່ຫວງປານໃດ. ໄປຕາມອາລົມ ຫຼືວ່າເຫດຜົນເພິ່ນເນາະ. ໂດຍ. ກໍຄືເຮົາວ່າງ່າຍໆກັນເນາະ ເຮົາກໍມີຄົນເຂົ້າມາຫາ ແບບເຊັ່ນແບບລູກຄ້າເຂົ້າມາ ບາງຄົນກໍເຂົ້າມາຫຍອກມາຫຍັງເນາະ. ໂດຍ. ຄືມີຄົນເຂົ້າມາຈີບບໍ່ ແບບລູກຄ້າມາກິນຫຍັງ? ກໍມີ ກໍບໍ່ຄ່ອຍໄດ້ລົມນຳເຂົາເຈົ້າ. ດ້ວຍຄວາມທີ່ເຮົາກໍບໍ່ມັກຢູ່ແລ້ວເນາະ. ບໍ່ມັກ. ດ້ວຍຄວາມທີ່ວ່າເຮົາຕັ້ງໃຈວ່າ ເອີ ຢາກໄດ້ຄົນແບບຄົນຢູ່ທາງໄກເນາະ. ແມ່ນແຫຼະ ຢາກໄດ້ຄົນຢູ່ທາງໄກ. ເພື່ອຊິໄດ້ມາຫາກັນ ຊິບໍ່ຄິດຮອດກັນອັນບໍ່? ແຕ່ຄົນທາງໄກນີ້ ຄົນທາງໄກ ຄົນທາງໄກນະ ດົນມາພໍ້ກັນເຖິງເນາະ ມັນຊິມີຄວາມຮັກ ຄວາມຄິດຮອດກັນຫຼາຍເນາະ. ໂດຍ ແມ່ນແຫຼະ. ບາງຄົນຢູ່ໃກ້ມາຫາກັນ ເບື່ອກັນໄວເນາະ. ແມ່ນແຫຼະ. ທຸກຄົນເນາະ ຕາມນີ້ແຫຼະທຸກຄົນເນາະ ເປັນສາວໂສດທີ່ວ່າຍັງບໍ່ທັນເຄີຍສ້າງຄອບຄົວ. ໂດຍ. ການມາເປີດໃຈມື້ນີ້ກໍເພິ່ນມີຄວາມພ້ອມເຕັມຮ້ອຍເນາະ. ໂດຍ. ໃນການທີ່ຈະສະຫຼະໂສດ ຄຳວ່າສະຫຼະໂສດແນ່ນອນ ທຸກຄົນເພິ່ນກໍຕ້ອງໄດ້ຮູ້ຈັກກັນກ່ອນ. ໂດຍ. ຕ້ອງໄດ້ລົມກັນກ່ອນເນາະ ຕ້ອງຮູ້ນິໄສກັນກ່ອນ. ແມ່ນ. ອາລົມເພິ່ນແນວໃດ ຄຳເວົ້າຄຳຈາເພິ່ນແນວໃດ ໄດ້ລົມກັນແລ້ວເນາະ ເພິ່ນຈະເຮັດແນວໃດ ແບບສື່ສານໃດກັບເຮົາເນາະ. ບາງຄົນອາດເຂົ້າໃຈຜິດວ່າພ້ອມສະຫຼະໂສດນີ້ ມາເຫັນກັນມື້ໜຶ່ງສອງມື້ແລ້ວ ຈັ່ງໃດແຕ່ຊິວ່າ ໂອ້ ຢ້ານອັນລູກຄ້າອີ່ຫຍັງວະ ຢ້ານຜູ້ບ່າວ ໃຫ້ຜູ້ບ່າວຄິດເບິ່ງກ່ອນ ລົມກັນໄປກ່ອນ. ໂດຍເນາະ ມາສຶກສາເບິ່ງກັນແຫຼະເນາະ. ສຶກສາເບິ່ງກ່ອນ. ໃຫ້ຮູ້ນິໄສໃຈຄໍກັນໃຫ້ແນ່ໃຫ້ນອນ ຈົນວ່າໝັ້ນໃຈເນາະ. ໂດຍ. ຄືເຈົ້າໝັ້ນໃຈຂ້ອຍ ຂ້ອຍໝັ້ນໃຈເຈົ້າເນາະ. ໂດຍ. ຈັ່ງຊິວ່າມາຮ້ອງມາຂໍກັນ. ໂດຍ. ຫຼືວ່າຊິຈັດງານຕົງງານແຕ່ງຫຍັງກໍວ່າກັນໄປເນາະ. ໂດຍ. ອັນນີ້ຂຶ້ນຢູ່ກັບວ່າຄົນສອງຄົນທີ່ຈະລົມກັນ. ໂດຍ. ໂອ້ ແບບນີ້ຖ້າວ່າເພິ່ນຊິມາຮ້ອງມາຂໍ ຊິເອົາຄ່າດອງແພງບໍ່? ຄ່າດອງຕ້ອງຖາມພໍ່ເຖົ້າເບິ່ງກ່ອນແຫຼະເນາະ. ໂອ້ ເພິ່ນບໍ່ໄດ້ບອກໄວ້ບໍ່? ບໍ່. ຢ້ານວ່າ ຖ້າວ່າຊິ ງ່າຍໆຄືຊິເອົາຜົວນີ້ ເອົາຄ່າດອງເທົ່ານັ້ນເທົ່ານີ້ເດີ. ບໍ່ ເພິ່ນບໍ່ໄດ້ບອກໄວ້ ຕ້ອງຖາມພໍ່ເພິ່ນກ່ອນ. ຫຼືວ່າຜູ້ບ່າວຊິໄປຖາມເອງກໍໄດ້. ໃຫ້ເອົາອັນນີ້ເນາະ ໃຫ້ຜູ້ບ່າວມາຖາມເອງເນາະ. ໂດຍ. ຖາມພໍ່ເຖົ້າເບິ່ງກ່ອນ. ໃຫ້ຜູ້ບ່າວເພິ່ນມາຖາມເອງເລີຍທຸກຄົນເນາະ. ໂດຍ. ເອີ້ນວ່າໂຊຄວາມແມນແມ່ນແລ້ວເນາະ ມາຖາມໂລດ. ຢາກໄດ້ລູກສາວເພິ່ນຕ້ອງມາຖາມເພິ່ນເອງເນາະ. ແມ່ນແຫຼະ. ມາຖາມຮັບໄດ້ກໍ ລຸຍ ຮັບບໍ່ໄດ້ກໍຈັ່ງຄ່ອຍວ່າ ຈັ່ງ ໂດຍ ຊິຖອຍຫຍັງກໍແລ້ວແຕ່ເນາະ. ໂດຍ. ຕາມນັ້ນທຸກຄົນເນາະ ຖ້າເກີດແບບເພິ່ນຢາກໂອ້ຢາກລົມນີ້ກໍຄືມີເຟສມີລາຍບໍ່? ໂດຍ ມີຢູ່ອ້າຍ. ມີເຟສມີລາຍ ວັອດແອັບຫຍັງມີໝົດບໍ່? ວັອດແອັບກໍມີ. ພ້ອມຄຸຍພ້ອມໂທເນາະ. ໂດຍ ພ້ອມຄຸຍ. ຕາມເວລາແຫຼະທຸກຄົນ ແຕ່ບາງທີເຮັດອາຫານເນາະ ໂດຍ ກໍອາດຈະບໍ່ວ່າງເນາະ. ຫຼືວ່າຊິມາຊິມອາຫານກໍໄດ້ ກໍມາໄດ້ເນາະ ມາອຸດໜູນໄດ້ທຸກຄົນ ມາອຸດໜູນໄດ້ເດີ. ຮ້ານ ຊື່ຮ້ານໃດກໍ? ຮ້ານໂດນໃຈສອງນາງ. ໂດນໃຈສອງນາງ. ໂດຍ ແມ່ນລະ. ຢູ່ເມືອງອາດສະພອນເນາະ. ຢູ່ເມືອງອາດສະພອນ. ປັກໝຸດມາໄດ້ແມ່ນບໍ່? ໂດຍ ໄດ້. ທຸກຄົນເນາະ ໄປມາຮອດມາບໍ່ຖືກກະ ປັກໝຸດມາ. ເພິ່ນກໍມີເຟສມີລາຍຢູ່ເນາະ. ໂດຍ ໂທຖາມໄດ້ເນາະ. ໂທຫາ ຫຼືວ່າຊິໃຫ້ໄປຮັບກໍໄດ້ຢູ່ສະຫວັນ. ວ່າແມ່ຄ້າຮ້ອຍເລີຍທຸກຄົນເນາະ. ໃຈ ເວົ້າເລື່ອງໃຈ ໃຈແຮງທຸກຄົນເນາະ ຂໍແຕ່ວ່າມີຄວາມຕັ້ງໃຈຢາກມາເນາະ. ໂດຍ ແມ່ນລະ. ໂອ້ຍ ໄປບໍ່ຮອດມາບໍ່ຖືກ ມາຮັບອ້າຍໄດ້ບໍ່ ຢູ່ເຊໂນບໍ່ ແມ່ນລະ ຢູ່ສະຫວັນເນາະ. ແມ່ນລະ. ພ້ອມໄປແມ່ນບໍ່? ພ້ອມໄປ. ໂອເຄ ທຸກຄົນເວົ້າໄດ້ຕ້ອງເຮັດໄດ້ເນາະ. ໂດຍ. ບໍ່ແມ່ນເວົ້າໃນຄລິບຊື່ໆເດ້ ມັນມີໃນລູກຄ້າຮ້ອຍຢາກມານີ້. ທຸກຄົນ ຕາມນັ້ນທຸກຄົນເນາະ. ໂດຍ. ໂດຍ ໂດຍ ໂອເຄ ມື້ໜ້າມື້ໃນກໍຄ່ອຍວ່າກັນໃໝ່ເນາະ. ໂດຍ. ຢາກມາອຸດໜູນ ຢາກມາຈີບມາຫຍັງກໍແລ້ວແຕ່ລູກຄ້າຈະມາເນາະ. ໂດຍ ໂດຍ ໂອເຄ ມື້ນີ້ເອົາສ່ຳນີ້ກ່ອນເນາະ. ໂດຍ ໂດຍ ສະບາຍດີ. ສະບາຍດີ.